ຄົນທົ່ວໂລກນີ້ຊ່ອຍ ໃຫ້ເພິ່ນນີ້ຢູ່ດີກິນດີ, ໃຫ້ເພິ່ນໄປມາໄດ້, ໃຫ້ເພິ່ນມີປີ້ຍົນໄປມາໄດ້. ແຕ່ຂ້າພະເຈົ້າຮຽກຮ້ອງແລ້ວ, ຮຽກຮ້ອງເລົ່າ, ເພິ່ນກໍຍັງບໍ່ໄດ້ຕອບຄຳຕອບຂ້າພະເຈົ້າຢູ່. ຂ້າພະເຈົ້າລະງຶດ ງຶດໄດ໋. ໂອ້ຍ ງຶດຫຼາຍໄດ໋. ນີ້ແຫຼ້ວ ກໍຮຽກຮ້ອງຢາກໃຫ້ເພິ່ນອີກ. ຢູທູບຂອງປະເທດໃດລຸງ? ຂອງອາເມລິກາ. ກູເກີນຂອງອາເມລິກາ. ຄົນໃນເມືອງໄທລ່ຳລວຍ ມີຢູ່ມີກິນຄູ່ມື້ນີ້ ນັກຮ້ອງນັກລຳ ກໍແມ່ນຍ້ອນຂອງອາເມລິກາ ກູເກີນ ຢູທູບ. ເຂົາຈ່າຍດີເດ້ ເຂົາໃຫ້ດີເດ້ ຈົນເປັນເສດຖີພຸ້ນໃດ໋. ໄປເບິ່ງແມ້ນັກຮ້ອງໄທ ປະລອມປະແລ່ມຂຶ້ນມາ ນັກຕະຫຼອກຕະຫຼົກ ເຮັດຄລິບເຮັດເຄິບຂຶ້ນມາ ໄດ້ເງິນເບິດພີ່ນ້ອງ. ນີ້ແຫຼະ ຢູທູບນີ້ມັນດີ. ຈ່າຍເປັນໂດລາຊ້ຳແຫຼະ. ນີ້ແຫຼະ ໄປຖາມແມ້ ໄປຖາມແມ້ຄົນໄທ ໄປເຫັນບໍ່ລຸງພົນນະ ທີ່ເຂົາເວົ້າວ່າລາວໄປເປັນຄາດຕະກອນ ຕະກອນ ສານຕັດສິນວ່າຜິດນະ. ລາວຈົນລ່ຳຈົນລວຍ ຈົນເປັນມະຫາເສດຖີໄດ້ ເພາະວ່າຄົນໄປເບິ່ງລາວ. ຄົນໄທ 2% ໄປເບິ່ງກໍໄດ້ ແຕ່ເຮັດໃຫ້ລຸງພົນມີຢູ່ມີກິນ ມີລົດໄຖ ມີລົດຕູ້ ມີລົດສ່ວນຕົວ ມີດິນ ມີເຮືອນ ເຫັນບໍ່? ຈາກຄົນບໍ່ມີຫຍັງມີໄດ້. ຂອບໃຈນຳຢູທູບ ຂອບໃຈນຳກູເກີນ ພີ່ນ້ອງ. ຍຸກນີ້ສະໄໝນີ້ ກູເກີນໃຫ້ອອກທີວີ. ເຂົາສ້າງຂຶ້ນເພື່ອປະຊາທິປະໄຕໂລກ ນ້ອງຈັນທະວີ ແມ່ນຖືກຕ້ອງ. Thank you ອາເມລິກາ ໃຫ້ໂລກນີ້ສື່ສານກັນໄປໝົດ. ເຫັນບໍ່? ເຂົາສື່ສານກັນໄປໝົດ. ເຫັນບໍ່? ແລ້ວຢາກຊ່ອຍກັນ ເຂົາກໍຊ່ອຍກັນໄດ້ ເຫັນບໍ່? ແລ້ວພວກເຮົານີ້ ຄົນໃນລາວ ໃນທົ່ວໂລກນີ້ນະ ຢູ່ຝຣັ່ງເສດ ຢູ່ອາເມລິກາ ຢູ່ໃສກໍຕາມ ຖ້າເຮົາມີຄວາມສາມັກຄີນີ້ ເຮົາເຂັ້ມແຂງໄດ໋. ເຮົາເປັນຕົວຢ່າງໃຫ້ລູກໃຫ້ຫຼານໄດ້ໄດ໋. ຂ້າພະເຈົ້າຢາກໃຫ້ ເພາະວ່າຂ້າພະເຈົ້ານີ້ກໍບໍ່ມີບາລະມີແຮງສ່ຳລາຊະວົງດອກ. ຖ້າແມ່ນເຈົ້າສຸລິວົງສະຫວ່າງ ຫຼືນ້ອງຊາຍເພິ່ນອອກມານີ້ ເຈົ້າທາຍາສະຫວ່າງນີ້ນະ ອອກມາເດີນສາຍວ່າ ພ້ອມແລ້ວທີ່ຈະລົບ ພ້ອມແລ້ວທີ່ຈະສູ້ ພ້ອມແລ້ວຈະລວມພໍ່ແມ່ພີ່ນ້ອງປະຊາຊົນເປັນໜຶ່ງດຽວ. ຫ້ວຍ! ຂ້າພະເຈົ້ານີ້ເດືອນ 200 ໃຫ້ແນ່ນອນ. ລາຍໄດ້ຈາກຢູທູບນີ້ຊິແບ່ງໃຫ້ເພິ່ນໂລດນະ 200 ນີ້ນະ 200 ໂດລາການາດຽນ ໄດ້ແນ່ນອນໂລດ ທຸກເດືອນເລີຍ ຈະສົ່ງໃຫ້. ນອກຈາກນັ້ນແລ້ວຍັງຊິຮັບຕ້ອນ ນອກຈາກນັ້ນແລ້ວຍັງຊິຮ່ວມມືໄດ໋ ແລະຍັງຊິຊັກຊວນອວນຕ້ານອີກຫຼາຍຄົນໄດ໋ ມາເປັນນ້ຳໃຈໜຶ່ງດຽວກັນ. ແຕ່ເພິ່ນຍັງບໍ່ທັນຕອບດຽວນີ້ນະ. ຄັນເພິ່ນຕອບມາກໍບໍ່ໄດ້ຍາກ ຕອບງ່າຍໆ ຈັບສາຍຂຶ້ນມາໂທປິ້ງ ສຸນທະລາ ຂ້າພະເຈົ້າພ້ອມເລີຍເດີ. ເອົ້າ ຊັກຊວນອວນຕ້ານປະຊາຊົນລາວເຮົາທັງໂລກນີ້ເດີ ທັງໃນປະເທດໃນແລະນອກ ຮຽກຮ້ອງເອົາປະຊາທິປະໄຕເຮົາ. ນັ້ນ ເທົ່ານັ້ນຊື່ໆນະ ພະອົງເຮັດໄດ້ ຊິໄປຄຶງຢູ່ແນວໃດ? ຄຶງຢູ່ມັນກໍບໍ່ມີປະໂຫຍດ. ໃຫ້ອອກມາເພື່ອປະຊາຊົນລາວແດ່. ນົບແລ້ວກໍນົບອີກ ນົບຈົນມືເປັນຫອນກໍບໍ່ອອກມາ. ຜູ້ໃດກໍຊິຊ່ອຍເບິດ ຄັນເພິ່ນອອກມານະ ຂ້າພະເຈົ້າກໍຮູ້. ຊິເຮັດໃຫ້ຂ້າພະເຈົ້າຕໍ່ສູ້ໂດຍລຳພັງເຮັດຫຍັງ? ເພິ່ນກໍເປັນຄົນລາວຄືກັນ ເພິ່ນກໍເຈັບຄືຂ້າພະເຈົ້ານີ້. ພໍ່ແມ່ກໍຖືກຂ້າຖືກແກງ ບໍ່ໄດ້ເຫັນຮອດຊາກສົບ ບໍ່ໄດ້ປົງຮອດສົບສົ່ງສະການ. ກະຊິມານອນເສີຍຢູ່ ບໍ່ເຈັບບໍ່? ພະອົງບໍ່ເຈັບບໍ່ນໍ? ຟັງແລ້ວກໍເອົາໄປໃຫ້ເພິ່ນຟັງແດ່ເດີ ຜູ້ໃດກໍໄດ້ ໃຫ້ເພິ່ນຟັງແດ່. ຢ່າໄປຟັງແຕ່ຄວາມຕົວະຍົວະຫຼອກລວງຂອງເຂົາ, ຢ່າແຕ່ໄປຟັງຄວາມຍຸຍົງປຸກປັ່ນຂອງເຂົາ. ຢ່າໄປໃກ້ໄດ້ສຸນທະລານັ້ນນະ, ຄັນໄປໃກ້ສຸນທະລາແລ້ວບໍ່ໄດ້ເດ້ ໄປເວົ້າການບ້ານການເມືອງນະ ເພິ່ນວ່າ. ແບບນັ້ນກໍມີໃດ໋. ກໍຄືກັບພວກເພິ່ນລະເວົ້ານັ້ນແຫຼະ. ແທ້ຈິງລະພວກມັນຢູ່ໃນນີ້ກໍມີ ແລ່ນຮັບໃຊ້ລາວແດງຢູ່ນີ້ ໄປຍົກຍໍປໍປັ້ນວ່າ ສຸນທະລາບໍ່ມີຄົນເຂົ້າຫາໃດ໋, ບໍ່ມີຄົນມັກໃດ໋, ຜູ້ໃດກໍຊັງໝົດໃດ໋ ເພິ່ນວ່າຊັ້ນເດ້. ເວົ້າແລ້ວກໍເປັນຕາຫົວເນາະພີ່ນ້ອງເນາະ. ໂອ້ຍ ຮ້ອນເດ້. ອາຍເດ້ ຂ້າພະເຈົ້າອາຍພວກເວົ້າແບບນັ້ນ. ດຽວນີ້ພວກທີ່ເວົ້າແບບນັ້ນຫັ້ນນະ ເວົ້າແບບນັ້ນຫັ້ນ ເວົ້າໃຫ້ຂ້າພະເຈົ້າ ດຽວນີ້ຢາກອາຍແລ້ວ ດຽວນີ້ນະ. ເຫັນໜ້າກໍຢາກຈະເລີຈະລາແຫຼະ ເພາະວ່າຄວາມຈິງມັນເປັນຄວາມຈິງ ພີ່ນ້ອງ. ຂ້າພະເຈົ້າບໍ່ອາຍ ພີ່ນ້ອງ. ເວົ້າໃຫ້ເທົ່າໃດຍິ່ງມີພະລັງ ເວົ້າໃຫ້ເທົ່າໃດຍິ່ງມີກຳລັງໃຈ ກັ່ນແກ້ງເທົ່າໃດຍິ່ງເຂັ້ມແຂງ ພີ່ນ້ອງ. ເພາະວ່າຢືນຢູ່ໃນຫຼັກທີ່ມັນຖືກ ຢືນຢູ່ໃນບ່ອນຖືກຕ້ອງ ແມ່ນບໍ່ ນ້ອງຈັນທະວີ? ເຮົາຢືນຢູ່ໃນບ່ອນສະຫງ່າຜ່າເຜີຍ ບໍ່ໄດ້ອາຍໃຜ ໄມ່ຕ້ອງອາຍຄວາມຈິງນະ. ນີ້ແຫຼະ ພູດເທົ່າໃດກໍຍິ່ງມີພະລັງຂຶ້ນ ດູຖູກເທົ່າໃດຍິ່ງມີກຳລັງໃຈຂຶ້ນ ຍິ່ງສຳເລັດຂຶ້ນ ພີ່ນ້ອງ. ເວົ້າໄປຫຼາຍເຂົາຊິວ່າໂມ້ ບໍ່ຕ້ອງໂມ້ ເວົ້າໄປຫຼາຍເຂົາຊິອາຍ. ນີ້ແຫຼະ ດັ່ງນັ້ນ ພີ່ນ້ອງຄົນລາວທຸກຄົນ ຂ້າພະເຈົ້າຂໍກາບແທບເທົ້າພວກທ່ານເດີ້. ຜູ້ໃດຮັກຊາດ ຂ້າພະເຈົ້າກາບແທບເທົ້າເລີຍ. ຄວາມຈິງເປັນສິ່ງບໍ່ຕາຍ ຍິ່ງເຂັ້ມແຂງແມ່ນ ຍິ່ງມີກຳລັງໃຈ. ຕັ້ງແຕ່ກ່ອນນັ້ນນະ ຂ້າພະເຈົ້າເດີນສາຍນີ້ ບໍ່ມີໃຜໃຫ້ໃດ໋ ບໍ່ມີໃຜຊ່ອຍໃດ໋. ຈົກແຕ່ເງິນໃນຖົງ ເຮັດການມາກໍແບ່ງໃຊ້ແບ່ງຈ່າຍ ປະຢັດ ສົ່ງລູກຮຽນແດ່ ຈ່າຍຄ່າບ້ານຄ່າເຮືອນຄ່າລົດແດ່ ເດີນທາງໄປປະຊຸມຕໍ່ສູ້ແດ່ ສະໜັບສະໜູນລາຊະວົງເພິ່ນ ໃຫ້ເພິ່ນມາປະຊຸມແດ່ ເຮົາກໍເຮັດເບິດ ແບ່ງເທົ່າທີ່ເຮົາທຳໄດ້. ເຮົາກໍຍັງບໍ່ເຫັນທຸກ ເຮົາຍັງບໍ່ເຫັນຕາຍ ນ້ອງຈັນທະວີ ຍັງຢູ່ໄດ້ມາທຸກມື້ນີ້. ນີ້ແຫຼະ ດັ່ງນັ້ນເຮົາຮູ້ຈັກເບິດ ຮູ້ຈັກທາດແທ້ມັນເບິດ. ດັ່ງນັ້ນການຕໍ່ສູ້ມັນຕ້ອງມີບົດຮຽນຈາກທາງນັ້ນ ແລະ ທາງນີ້ ແມ່ນບໍ່ນ້ອງ USA? ແນ່ນອນ ຮູ້ຈັກຈຸດບອດຈຸດຕາຍຂອງເຂົາ ເພາະເຮົາຢູ່ນຳເຂົາມາ ເຮົາອົດທົນຢູ່ນຳເຂົາ ເຮົາຮຽນຮູ້ຄວາມຈຸດອ່ອນຂອງເຂົາມາແລ້ວ. ເຮົາບໍ່ຢ້ານເຂົານະ ຖ້າມີໂອກາດສູ້ທາງການເມືອງ ບໍ່ຢ້ານ. ຂອບໃຈເດີ້ທຸກຄົນທີ່ໃຫ້ກຳລັງໃຈມາ. ນີ້ແຫຼະເປັນກຳລັງໃຈ. ຊິມີຫຍັງ? ອາຍຸ 70 ກວ່າແລ້ວ ຊິຢ້ານຕາຍ? ຄວາມຕາຍມັນບໍ່ຕ້ອງຢ້ານ, ມື້ໜຶ່ງຕ້ອງຕາຍ, ແຕ່ວ່າຄຸນງາມຄວາມດີບໍ່ຕາຍ, ຄວາມຈິງມັນບໍ່ຕາຍ. ບໍ່ຕາຍເປັນ, ຄົນນີ້ຕາຍເປັນ, ແຕ່ຄຸນງາມຄວາມດີ, ການກະທຳ, ການປະພຶດ, ເສຍສະຫຼະ, ນີ້ແຫຼະ ມັນເປັນຈັ່ງຊີ້ພີ່ນ້ອງ. ດັ່ງນັ້ນຕ້ອງສູ້ຕໍ່ໄປ, ຮຽກຮ້ອງໃຫ້ຄົນລາວທັງໂລກນີ້ ໃຫ້ມີນ້ຳໃຈເພື່ອຊາດບ້ານເມືອງ, ໃຫ້ມີນ້ຳໃຈໜຶ່ງດຽວ, ໃຫ້ເສຍສະຫຼະ, ໃຫ້ຊ່ອຍກັນ, ໃຫ້ສາມັກຄີກັນ, ຢ່າໄປຫຼົງທາງ, ຢ່າໄປຫຼົງຄວາມໂຄສະນາຊວນເຊື່ອ, ຢ່າໄປຫຼົງການຫຼອກຫຼໍ້. ເຂົາຫຼອກຫຼໍ້ເຮົາແລ້ວ, ເຮົາຕາຍແລ້ວຄັ້ງໜຶ່ງ, ນັກສຶກສາຖືກຕົ້ມແລ້ວແມ່ນບໍ່? ນັກສຶກສາຖືກຕົ້ມມາພໍແຮງແລ້ວ, ຕົ້ມວ່າຊິໄດ້ນັ້ນ, ຕົ້ມວ່າຊິເຮັດຈັ່ງຊີ້, ຕົ້ມວ່າຊິມີປະຊາທິປະໄຕ, ຖືກຕົ້ມມາພໍແຮງແລ້ວ. ນັກການບ້ານການເມືອງ, ນັກການຕໍ່ສູ້, ນັກປົກຄອງເຄີຍຖືກຕົ້ມມາແລ້ວ, ແລະ ຍັງຊິໄປໃຫ້ເຂົາຕົ້ມອີກລອບສອງ, ມັນກະປານວ່າຄວາຍພຸ້ນແຫຼ້ວ, ຄັນຊິເວົ້າແລ້ວນະ. ໄປຮັບໃຊ້ເຂົາແບບນີ້ກະປານຄວາຍພຸ້ນແຫຼ້ວ. ມີບາງພວກຍັງດື້ດຶງອີກ, ຊິໄປຮັບໃຊ້ເຂົາຈົນໄດ້, ທ່ຽວໄປຮັບໃຊ້ເຂົາຈົນໄດ້, ຈົນເຈັບ. ຊິໄປສ້າງໂຮງຮຽນໃຫ້ເຂົາ, ຊິໄປສ້າງໂຮງໝໍໃຫ້ເຂົາ, ຊິໄປຊ່ອຍລັດຖະບານ. ລັດຖະບານເຂົາບໍ່ແມ່ນລັດຖະບານລາວ. ເຂົາບໍ່ໄດ້ຢາກໃຫ້ໂຮງຮຽນນັ້ນຈະເລີນກ້າວໜ້າ. ເຂົາບໍ່ຢາກໃຫ້ປະເທດລາວເຂັ້ມແຂງ. ເຂົາຢາກໃຫ້ປະເທດລາວເປັນແບບນີ້ ເພາະເຂົາຊິໄດ້ສະເຫວີຍສຸກ. ເຂົາຊິໄດ້ຂາຍຊາດກິນ. ຈັກໜ້ອຍເຂົາກໍຕາຍໄປ, ຕະກຸນຂອງເຂົາກໍຊິຕາຍໄປ. ນີ້ Thank you HP ເນາະ. ດັ່ງນັ້ນພີ່ນ້ອງ ກໍຍັງຮຽກຮ້ອງລາຊະວົງອີກຄັ້ງໜຶ່ງນັ້ນແຫຼະ. ເວົ້າແນວໃດກໍເວົ້າ. ເອົາ ຂໍຝາກຄຳຮຽກຮ້ອງໄປອີກ. ເອົາ ກາບຫຼອງທາງອັນນີ້ແດ່ເດ້. ຂໍກາບຫຼອງພະອົງເນາະ. ເປັນພາສາຄົນທຳມະດານີ້ແຫຼະ. ຖ້າວ່າພະອົງໄດ້ຍິນຄຳນີ້ແລ້ວ ໃຫ້ພະອົງເອົາໄປຄິດໄປພິຈາລະນາເບິ່ງເດີ້. ການຕໍ່ສູ້ນັ້ນພະອົງທຳໄດ້. ພະອົງທຳໄດ້ ເພາະພະອົງມີ ມີບາລະມີ ມີເຊື້ອຊາດຊາດຕະກຸນ ເຂົາຮ້ອງວ່າມີຕະກຸນວ່າຊັ້ນໄປ ມີຕະກຸນເປັນຜູ້ໃຫຍ່ ເປັນຮອດລູກພະເຈົ້າແຜ່ນດິນ ຫຼານພະເຈົ້າແຜ່ນດິນ. ຜູ້ໃດຊິໄປເຮັດເອົາໄດ້? ຜະລິດເອົາບໍ່ໄດ້ເດ້ ແປງເອົາບໍ່ໄດ້ເດ້ ໄປແປງເອົາບໍ່ໄດ້ ໄປອຸປະໂລກຂຶ້ນມາບໍ່ໄດ້ເດີ້. ດັ່ງນັ້ນຂໍຮຽກຮ້ອງພະອົງໃຫ້ຕັດສິນໃຈຊະ. ເລື່ອງຢູ່ຊື່ໆມັນບໍ່ມີຄວາມໝາຍ ຊິໄປເຄື່ອນໄຫວນັ້ນນີ້ ຖ້າບໍ່ປະກາດຫັ້ນນະ ຈະລວມລາວທຸກພັກທຸກຝ່າຍເປັນໜຶ່ງດຽວ ຮຽກຮ້ອງເສລີພາບປະຊາທິປະໄຕ ບໍ່ແມ່ນໃຫ້ໄປເຮັດສົງຄາມ. ຟັງຄັກໆ ບໍ່ແມ່ນໃຫ້ພະອົງໄປເຮັດສົງຄາມ ຮຽກຮ້ອງໃຫ້ລວມຄົນລາວທາງນອກໃຫ້ເປັນໜຶ່ງດຽວ ເພື່ອຕໍ່ລອງກັບຜະເດັດການລາວແດງໃຫ້ມັນຍອມ. ບໍ່ແມ່ນໄປເປັນເຄື່ອງມືໃຫ້ມັນເດ້. ເອົ້າ ໃຫ້ເຂົ້າໃຈເດີ້. ກະຂໍຮຽກຮ້ອງພະອົງມາ ໃຫ້ພະອົງຄຶດເບິ່ງ ຄິດຖ້ວນຖີ່ເບິ່ງ ວ່າປູ່ຕາຍ່າຍາຍ ເຂົາກໍເອົາໄປເຂັ່ນໄປຂ້າຫາຫວີ ລົ້ມຕາຍກັນໄປເປັນຫຼາຍ ໃນສະຖາບັນລາຊະວົງລ້ານຊ້າງຮົ່ມຂາວນັ້ນ. ແລ້ວພະອົງເທົ່ານັ້ນ ມີພະອົງອົງດຽວນັ້ນ ທີ່ຈະສາມາດໂຮມລາວໃຫ້ເປັນກ້ອນເປັນໜ່ວຍໄດ້ ຄືເຈົ້າສຸລິວົງສະຫວ່າງ ຫຼື ເຈົ້າທາຍາສະຫວ່າງເທົ່ານັ້ນທີ່ຈະທຳໄດ້ ເພາະວ່າມີເຊື້ອຊາດຊາດຕະກຸນ ມີສັກສີ ມີຄວາມເໝາະສົມທີ່ຈະທຳໄດ້. ແຄ່ພະອົງປະກາດຂຶ້ນມາ ຄົນລາວທັງປະເທດກໍພ້ອມແລ້ວ ທີ່ຈະຮ່ວມມືທັງໃນທັງນອກ. ສ່ວນຂ້າພະເຈົ້າເອງນີ້ ກໍຈະເອົາສະຖານີຢູທູບນີ້ແຫຼະ ເປັນການສື່ສານ ເປັນການຮຽກຮ້ອງພີ່ນ້ອງປະຊາຊົນຄົນລາວທັງປະເທດ ໃນແລະນອກ ໃຫ້ເປັນນ້ຳໜຶ່ງໃຈດຽວກັນ. ຖ້າຮ່ວມມືກັນ ມັນກໍຈະເຂັ້ມແຂງ, ມະຫາອຳນາດເຂົາກໍຈະເຫັນຄວາມສຳຄັນ ຈະສະໜັບສະໜູນ. ຖ້າເຮົາບໍ່ຮ່ວມກັນ ຕ່າງປະເທດມະຫາອຳນາດເຂົາກໍບໍ່ເຫັນວ່າເຮົາເປັນໃຜ, ເຮົາຕ້ອງການອັນໃດ, ຕ້ອງການອັນໃດ. ນີ້ສຳຄັນເດ້. ຄັນໄປຟັງຄວາມບາງຄົນ ເຂົາກໍຈະບອກວ່າ ໂຮມກັນໄປເຮັດຫຍັງ? ຈະເຮັດໄປເຮັດຫຍັງ? ພະອົງກໍເຮັດຢູ່ແລ້ວ. ມັນກໍເວົ້າແບບນັ້ນແຫຼະ, ເວົ້າຈົນຕາຍ. ຄົນພວກນັ້ນບໍ່ແມ່ນທີ່ປຶກສາທີ່ດີ. ຄົນພວກນັ້ນເປັນທີ່ປຶກສາທີ່ໄຮ້ຄວາມຄິດ ອັບປັນຍາ. ຄວາມອັບປັນຍານີ້ມັນບໍ່ເກີດປະໂຫຍດ. ຄົນມີປັນຍາ ຄົນດຽວກໍທຳໄດ້, ກໍເໝືອນດັ່ງພະເຈົ້າຟ້າງຸ່ມ. ພະອົງເປັນລູກຫຼານພະເຈົ້າຟ້າງຸ່ມ. ເຖິງຈະລ່ອງແພໄຫຼນ້ຳໄປກັບແມ່ລ້ຽງໄປເຖິງປະເທດຂະເໝນ, ກໍຍັງໄປເຕີບໃຫຍ່, ຍັງໄປເປັນທະຫານຜູ້ສຳຄັນໃນຂະເໝນ, ຍັງຂໍແຕ່ງງານກັບລູກສາວຂອງພະເຈົ້າແຜ່ນດິນຂະເໝນ ແລະ ນຳກອງທັບມາປ່ຽນແປງປົດປ່ອຍປະເທດລາວໄດ້ຄົນດຽວໄປ. ອັນນີ້ຄົນລາວມາເປັນໝື່ນເປັນແສນເປັນລ້ານໃນທົ່ວໂລກນີ້ ເປັນບໍລິວານ ເປັນທະຫານ ເປັນອາສາສະໝັກໃຫ້ພະອົງໄດ້. ແຕ່ພະອົງຕັດສິນໃຈໄດ້ບໍ່ລະ? ພະອົງເສຍສະຫຼະໄດ້ບໍ່ລະ? ກ່ອນຈະເອົາບ້ານເອົາເມືອງ ກໍຄືພະເຈົ້າຟ້າງຸ່ມນັ້ນແຫຼະ ເພິ່ນເສຍສະຫຼະ. ຄັນເພິ່ນຢາກມີຄວາມສຸກສ່ວນຕົວ ເພິ່ນກໍເອົາເມຍແລ້ວ ກໍຄອງບັນລັງໃນຂະເໝນກໍໄດ້, ຢູ່ໃນປະເທດຂະເໝນກໍບໍ່ໄດ້ຮ້ອນໄດ້ໜາວອັນໃດ. ນີ້ຄືຄວາມຈິງທີ່ຈະຕ້ອງປະກາດ, ຕ້ອງປະຕິບັດ. ຂໍຮຽກຮ້ອງໃຫ້ພະອົງ ຮ້ອງແລ້ວນີ້ແຫຼະ, ບໍ່ຟັງກໍຮ້ອງໄປ ວ່າໄປ ຈົນກວ່າພະອົງທົນບໍ່ໄຫວພຸ້ນແຫຼະ. ຮ້ອງຢູ່ທຸກວັນ, ຮ້ອງຢູ່ທຸກມື້. ໃນໃຈຂອງປະຊາຊົນລາວ ມັນເຈັບແຄ້ນ, ມັນແໜ້ນໃຈ, ເຫັນເຂົາຂາຍຊາດ, ຂາຍບ້ານ, ຂາຍເມືອງ, ເຫັນເຂົາທຳລາຍລູກຫຼານທຸກວັນ, ພະອົງຈະນິ່ງດູດາຍໄດ້ບໍ່? ເນາະ. ຂອບໃຈທຸກຄົນທີ່ຮັບຟັງຮັບຊົມ. ຂໍອຳລາພາຈາກເທົ່ານີ້. ລາຕີສະຫວັດ, good night, bye bye, bonne nuit, bon après-midi, bye bye. ມື້ອື່ນອາດຈະມາຫຼືບໍ່ໄດ້ມາກໍໄດ້ເດີ ມື້ອື່ນເດີພີ່ນ້ອງ, ເພາະວ່າວັນພໍ່ມື້ອື່ນເນາະ, ເປັນວັນພໍ່ມື້ອື່ນເນາະ. ດັ່ງນັ້ນກໍຂໍທຸກຄົນຈົ່ງມີແຕ່ຄວາມສຸກໃນໂອກາດວັນພໍ່ນີ້, ໃຫ້ພໍ່ທັງໝົດ ຜູ້ໃດທີ່ເປັນພໍ່ກໍຂໍໃຫ້ມີຄວາມສຸກ, ອາຍຸໝັ້ນຂວັນຍືນ, ໂຊກລາບ, ຢູ່ດີມີແຮງ, ສຸຂະພາບເຂັ້ມແຂງຕະຫຼອດໄປເດີ. ບາຍບາຍທຸກຄົນ.